ຜູ້ຊາຍເຍີະບໍ່? ສະບາຍດີອ້າຍເດີ ສະບາຍດີເດີ. ສະບາຍດີເດີ ມືກ້ອງສວຍເດີ. ໂດຍ ທຳຕາມສັນຍາ ບອກວ່າຊິຊື້ກາແຟ ເອົາ ໄວ້ຕົ້ມສູ່ກັນກິນເດີ. ຂອບໃຈເດີ. ໂດຍ ໂດຍ ຊື້ກາແຟມາໄວ້ໃຫ້ເພິ່ນພີ່ນ້ອງ ໄວ້ສູ່ກັນກິນນີ້ແຫຼະ. ມັນຫຼາຍຄົນແລ້ວກໍເລີຍເລືອກເອົາເປັນຊ່ອງຊີ້ແຫຼະວ່າ ບາງເທື່ອຍາມເຊົ້າໆມາພັດ ທາງບ່າວຕູນບໍ່ໄດ້ທັນໄດ້ເຂົ້າມາ ເພື່ອເພິ່ນຢາກອັນລວກຂີ້ແຂ້ວເນາະ ຈັກບາດ. ແລ້ວກໍໃຫ້ແລ້ວ ໃຫ້ແລ້ວໄປ ໃຫ້ແລ້ວໄປທີລະຂັ້ນຕອນກ່ອນເນາະ. ແມ່ນ. ຄັນມຸງເທິງໆແລ້ວມັນກໍໃຊ້ວ່າມັນຮົ່ມນະ ຄັນມີຝົນມີກໍ ພໍໄດ້ມຸງ. ແມ່ນ. ກັນແດດກັນຝົນນຳແດ່ ຖ້າວ່າຝົນມັນມາກໍຕິ. ແມ່ນ. ປະມານ 80 ປາຍນີ້. ໂດຍ. ມັນໄລ່ໃສ່ເພື່ອມຸງກໍເກືອບອັນນະ ເກືອບ 2 ແມັດພຸ້ນນະ ຈາກມຸງແລ້ວ ຈາກອັນນີ້ແລ້ວ ແປ້ນວາງຕົງເນາະ. ແມ່ນແຫຼະ. ເກືອບ 2 ແມັດ. ແມ່ນໆໆ ພໍດີງາມ. ບໍ່ຕ່ຳເນາະ. ບັນໄດກໍແມ່ນ ເບື້ອງນັ້ນແຫຼະ ເລື່ອງເບື້ອງທາງນັ້ນແຫຼະ ບັນໄດນະ ຄັກຢູ່. ໄໝ້ແລ້ວຈັກເຄີຍ ແຫມຫ້ອຍໆຢູ່. ເປັນຕາແຊບແທ້ໃດ໋ເນາະ. ສະບາຍດີເດີຕູ້ເດີ. ສະບາຍດີ. ເອົາເນາະພີ່ນ້ອງ ພົບເຈີກັນຊ່ວງເຊົ້າໆ ແຕ່ກໍບໍ່ທັນເນາະ. ໂອ້ຍ ຮຽບຮ້ອຍບາດນີ້. ເອົາ ກໍບໍ່ເປັນຫຍັງດອກເນາະ ກໍຂໍໃຫ້ແລ້ວໃຫ້ທົ່ວ. ສະບາຍດີເດີຕູ້ເດີ. ສະບາຍດີ. ແລ້ວແຕ່ເຊົ້າພຸ້ນບໍ່? ໂດຍ. ເອົາ ດີແລ້ວ ດີແລ້ວເນາະ. ໃສ ພໍຢູ່ບໍ່ ແນວຢາກແນວກິນ? ພໍຢູ່ເນາະ. ໄມ່ ໄຄຢູ່ນະ. ຢ້ານວ່າມັນບໍ່ພໍຊະດອກ. ຂົ້ວບໍ່ນັ້ນລະ? ຕັກໄປໃສນະ? ໃຫ້ອ້າຍກິນ. ໃຫ້ອ້າຍກິນ. ໂອ້ຍ ຟ້າວໄປໃສເດ້. ບໍ່ຟ້າວດອກ ບໍ່ຟ້າວດອກເນາະ. ໃຈເຢັນໆ ເຮົາກະ ເຂົ້າເຊົ້າເຮົານະ ບໍ່ໄດ້ປານໃດເດ້ ເຂົ້າເຊົ້າເຮົານະຕູ້ເອີຍ. ໄວ້ນັ້ນແຫຼະ ໃຈເຢັນໆ ດຽວເຮົາຊິຫາກິນ. ສະບາຍດີລະ ສະບາຍດີ. ໂອ້ ທາງນັ້ນກໍເອົາເຂົ້າຂຶ້ນເລົ້າແລ້ວເນາະ. ໄດ້ຈັກຮ້ອຍເດ້ທາງນັ້ນນະ. ຢ່າລືມເດີ ແບ່ງອັນເຊື່ອງໆໄວ້ແດ່ ພໍໄດ້ຂາຍໄປຫຼິ້ນບຸນທີ 2 ທັນວານີ້. ຈັກໜ້ອຍກໍຮອດແລ້ວນີ້ ວັນທີ 20 ປາຍນີ້. ວັນບຸນອີ່ຫຍັງ? ຮະ? ພວນ ເວົ້າເລື່ອງບຸນຢູ່ ໄວຄັກ ໂອ້ຍເນາະ. ບຸນສະເຫຼີມສະຫຼອງເດ້ ວັນຊາດນີ້ ທີ 2 ທັນວານີ້ ວັນທີ 20 ປາຍນີ້. ແຕ່ລະແນ່ອັນປະຈຳ. ເອົາ ໄປເບິ່ງພີ່ນ້ອງ ເບິ່ງນຳກັນເນາະ. ຈະອຶ້ງຕຶງບາດນີ້ ເວົ້າແລ້ວວ່າແຕ່ມັນນ້ອຍ ບັດຍົກຂຶ້ນບັກໃຫຍ່ພີ່ນ້ອງເອີຍ. ຄັກໆໆໆ ຮຽບຮ້ອຍແລ້ວບາດນີ້. ເອົາລະ ເອົາ ຫານີ້ ໂອເຄ. ນັ້ນ ເວົ້າວ່າແຕ່ລາວນັ້ນເນາະ. ບໍ່ໄດ້ເຫັນນັ້ນ ເອິກ ເອິກ ຊ້ຳ. ບໍ່ມີເອິກເດ້. ບໍ່ມີບໍ່? ມີເອິກ ຊາເຍີ ຊາເຍີບໍ່? ສະບາຍດີອ້າຍເດີ ສະບາຍດີເດີ. ສະບາຍດີເດີ ມືກ້ອງສວຍເດີ. ໂດຍ ທຳຕາມສັນຍາ ບອກວ່າຊິຊື້ກາແຟ ເອົາ ໄວ້ຕົ້ມສູ່ກັນກິນເດີ. ຂອບໃຈເດີ. ໂດຍ ໂດຍ ຊື້ກາແຟມາໄວ້ໃຫ້ເພິ່ນພີ່ນ້ອງ ໄວ້ສູ່ກັນກິນນີ້ແຫຼະ. ມັນຫຼາຍຄົນແລ້ວກໍເລີຍເລືອກເອົາເປັນຊ່ອງຊີ້ແຫຼະວ່າ ບາງເທື່ອຍາມເຊົ້າໆມາພັດ ທາງບ່າວຕູນບໍ່ໄດ້ທັນໄດ້ເຂົ້າມາ ເພື່ອເພິ່ນຢາກອັນລວກຂີ້ແຂ້ວເນາະ ຈັກບາດ. ເວົ້າຫຍອກກັນຊື່. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນ. ແລ້ວຈັກໂມງນີ້? ກໍແລ້ວຫວ່າງໃດນີ້ ບໍ່ຕື່ນເລີຍ. ຫາກໍແລ້ວຫວ່າງໜຶ່ງນີ້ບໍ່? ກິນເຂົ້າກິນນ້ຳແລ້ວລະເນາະ. ໂອເຄ ຊັ້ນໄຄຢູ່ດອກຊະພີ່ນ້ອງເນາະ. ກໍຖືວ່າຫຼາຍຄົນເຕີບບໍ່? ບໍ່ຫຼາຍນະ. ປະມານຈັກຄົນໂຕ? 10 ປາຍຄົນ. ເກືອບບໍ່ຂຶ້ນບໍ່ໂຕນີ້? ເກືອບບໍ່ຂຶ້ນ. ຂາດເຈົ້າຜູ້ດຽວ. ບໍ່? ໂທ້ ກໍບໍ່ຄາເກືອບຢູ່ ຍັນບໍ່ຂຶ້ນຢູ່ເນາະ. ເບິ່ງສີ່ຄົນເນາະ. ຂ້າງໜຶ່ງນະ. ເສົາລະສີ່ຄົນ. ເສົາລະສີ່. ໂດຍ ຍົກຍ້າຍຫົກ ປະມານ 18. ປະມານ 18 ຄົນ. 23 21 22 ທັງກຳມະກອນ ລວມໆກັນນະ. ໂດຍ ເອົາ ໄຄຢູ່ດອກຊັ້ນພີ່ນ້ອງເນາະ ກະຖືວ່າ ໂອ້ ບາດເອົາຂຶ້ນແລ້ວໃຫຍ່ເນາະ. ໂດຍ. ບາດເອົາຂຶ້ນແລ້ວໃຫຍ່ໜຶ່ງພີ່ນ້ອງເອີຍ. ຊ່ຳຊິນອນແມ່ຕູ້ເຮົາບາດນີ້ເນາະ. ຄັກແນ່ເດ້ພີ່ນ້ອງ ຜູ້ດຽວແລ້ວໜຶ່ງ ຕີລັງການອນພຸ້ນແຫຼະຕູ້ເອີຍ. ຈັບລີງ. ແນວຢາກແນວກິນກໍຍັງດີ ແຕ່ວ່າມັນອັນນັ້ນແຫຼະພີ່ນ້ອງເອີຍເນາະ ທົ່ວເຖິງກັນຢູ່. ໂອ້ 10 ປາຍຄົນ ໜຶ່ງໝູ 10 ໂລພຸ້ນ ພ້ອມໄກ່ນຳແນ່ບາດນີ້. ຈຸໂລດເດີ ໝໍ້ການ້ຳຮ້ອນເດີ. ລືມໄປພີ່ນ້ອງເອີຍ ໄອ້ສ່ວນນັ້ນສ່ວນໜຶ່ງນັ້ນເດີ ລືມໄປວ່າທາງອ້າຍບໍ່ໄດ້ກິນກາແຟບໍ່ໄດ້ ລືມພີ່ນ້ອງເອີຍ. ເອົາວັນຕິນບໍ່ມາໃຫ້ບັດນີ້ເນາະ. ລືມພໍດີພີ່ນ້ອງ ບໍ່ຕູນກໍເລີຍຊື້ກາແຟສອງສົບ ລືມວ່າອ້າຍອາດລາວບໍ່ໄດ້ກິນອັນກາແຟ. ໂອ້ ວັນຕິນກິນໄດ້ບໍ່? ກິນຢູ່. ໂອເຄ ນີ້ແຕ່ວ່າດຽວເຮົາຊິເບິ່ງມາໄວ້ໃຫ້ ຊື້ມາໄວ້ໃຫ້ເພິ່ນນີ້ລະ ກິນຍາມເຊົ້າຫັ້ນແຫຼະ ແຕ່ລະມື້ ບາງເທື່ອເພິ່ນຢາກກິນກ່ອນເດ້ ກ່ອນເພິ່ນຊິເຂົ້າງານກໍໄດ້ເນາະ. ໄປ ມາເບິ່ງພີ້ກ່ອນບາດນີ້. ໄຄຢູ່ດອກ ອັນຫຼາຍຄົນແດ່ເດ້ ມາຍົກມາຍໍຊ່ອຍກໍແລ້ວທົ່ວບໍ່ດີແຫຼະ. ພໍໄດ້ຮົ່ມມັນ ກົກຂີ້ເຫຼັກນີ້ເນາະ ອັນເຮັດເປັນຮົ່ມເນາະ. ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີ. ຮຽບຮ້ອຍບາດນີ້ ຮຽບຮ້ອຍ. ອຶ້ງຕຶງ ໃຫຍ່ເຕີບເນາະ. ປາດໂທ້ ເບິ່ງວ່າ 4 ຄູນ 6 ຄູນນ້ອຍໆ ໃຫຍ່ເຕີບ. ບັດພໍຍົກຍໍຂຶ້ນແລ້ວ ຄືຈັ່ງວ່າໃຫຍ່ແທ້ບາດນີ້. ແມ່ນ ແຕ່ວ່າຄືຊິນ້ອຍໆ ຕະວິດເນາະ. ຂຶ້ນໃຫຍ່ເດ້. ບັດແນມເບິ່ງຄືຊິວ່ານ້ອຍໆໜຶ່ງ ເບິ່ງຕອນເພິ່ນນັ້ນນອນຢູ່ດິນນະ ລົດພໍໄດ້ຂຶ້ນແລ້ວ ລົດຕຶງໆຢູ່. ຊູຊີເກືອບສ່ຳເຮືອນນ້ອງພັນ ເນາະ ຊູຊີເລີຍເດ້ເຮົາວ່າ. ປາດໂທ້ 1 ກັບ 2 ແມັດ ໃຫຍ່ຄືເກາະ. ຊູຊີເລີຍເດ້. ຄັກແລ້ວ ຄັກແລ້ວ. ເອົາ ກໍຖືວ່າໄດ້ຍົກຍໍຂຶ້ນແລ້ວ ກໍສຳບາຍຢູ່ດອກບາດນີ້. ທີ່ເຫຼືອກໍແມ່ນທັງອ້າຍຊ່າງເຮົາຈັດການບາດນີ້. ວາງຕົງແລ້ວກ່ອນ. ວາງຕົງກ່ອນເນາະ. ທີນີ້ມັນຢືນບົນຍ່າງກ່ອນ. ວາງຕົງແລ້ວ ແລ້ວມື້ນີ້ມື້ອື່ນເຮົາຂຶ້ນເຮັດຫຼັງຄາ. ບໍ່ ວາງຕົງແລ້ວ ມື້ນີ້ມື້ອື່ນນີ້ແມ່ນຂຶ້ນທາງເທິງ. ແມ່ນ. ແລ້ວທາງເທິງແລ້ວແມ່ນຊິເອົາສ່ວນໃດກ່ອນ? ມາພີ້ກໍໄດ້ຫຼາຍ ມັນຮ້ອນ. ສັງກະສີກ່ອນບໍ່? ແມ່ນໆ. ເອົາສັງກະສີກ່ອນເນາະ. ແມ່ນໆ. ໂອເຄ ມີແຕ່ວ່າດຽວເຮົາຊິຈັດແຈງມາໄວ້ໃຫ້ ຕ້ອງການໃນສ່ວນໃດກ່ອນ? ແລ້ວໂຄງມັນກ່ອນ ຈັ່ງແທກໄດ້. ມີແຕ່ໃຫ້ແລ້ວໄປທີລະຂັ້ນຕອນກ່ອນເນາະ. ແມ່ນ. ຄັນມຸງເທິງໆແລ້ວ ມັນກໍອາໄສວ່າມັນຮົ່ມນະ ຄັນມີຝົນມີກໍ ພໍໄດ້ມຸງ. ແມ່ນ. ກັນແດດກັນຝົນນຳແດ່ ຖ້າວ່າຝົນມັນມາກໍຕິ. ແມ່ນ. ຖ້າມັນບໍ່ມາກໍແມ່ນ ເວົ້າບໍ່ໄດ້ ເປັນຫຍັງພາຍຸ. ເວົ້າໃນທຳມະຊາດເນາະ. ແມ່ນ. ມັນບໍ່ຮູ້ເດ້ພີ່ນ້ອງ ກໍຈັກຊິມາຍາມໃດແດ່. ກິນເຂົ້າມາແລ້ວບໍ່ຕູນ? ຮະ? ກິນແລ້ວເຂົ້າ? ຍັງຫັ້ນແຫຼະ ຫາກແຕ່ກໍຊ່ວງເຊົ້າໆຊີ້ກໍຄືຮູ້ຫັ້ນແຫຼະ ອ້າຍ ມັນບໍ່ຄ່ອຍຫິວ. ເຄີຍກິນຕອນທ່ຽງເນາະ. ແມ່ນ ຕື່ນມານັ້ນກາແຟແລ້ວ ກອກເຂົ້າໄປແລ້ວແມ່ນແລ້ວແຫຼະ ຍູດປີກໜ້ອຍໜຶ່ງ ອີ່ຫຼີເດ້. ຄືກັນ. ເຂົ້າທ່ຽງ ເຂົ້າເຊົ້າເຮົານະເປັນເຂົ້າທ່ຽງ. ມັນເຄີຍເນາະ ກິນມານັ້ນແຫຼະ. ມັນລຶ້ງເດ້ແຫຼະ. ແມ່ນ. ກິນເຂົ້າສອງເວລາໜຶ່ງກໍມັນນີ້ນະ ວ່າເພິ່ນໄປອັດອີກເທື່ອໜຶ່ງພຸ້ນແຫຼະ ຊ່ວງແລງໆ ກິນແລ້ວອີ່ມນອນເລີຍ. ບໍ່ກິນອີກຕອນອັນນັ້ນກະ ຮະ? ແລ້ວເລີຍບໍ່ ບ່າຍ 2 ບ່າຍ 3 ກິນອັນນັ້ນ. ບໍ່ໄດ້ ບໍ່ກິນ ບາງເທື່ອກິນເຕັມຮ້ອຍກາແຟໄປຈັ່ງຊີ້ໄດ໋. ຢູ່ໄດ້ເນາະ ເຄີຍເປັນໄດ້ນັ້ນ. ລຶ້ງໄດ້ພີ່ນ້ອງ ທັງບໍ່ຕູນກໍໄດ້ ຕື່ນ ອັນນັ້ນເດ້ ລາວກໍຍັງວ່າຕອນທ່ຽງລາວບໍ່ກິນເຂົ້າທ່ຽງເດ້. ບໍ່ ລາວກິນເຂົ້າເຊົ້າໄປ ລາວໄປລ້ຽງງົວມາ ຕອນແລງເພິ່ນກິນ. ຫານລຶ້ງໃຜລຶ້ງມັນເນາະ ຈັກຊິວ່າແນວໃດ ມັນໂດດອັນນັ້ນຊັບ ຫາກກໍວ່າມັນກໍບໍ່ດີໄດ໋ ກິນເຂົ້າບໍ່ຕົງເວລານະ ບໍ່ດີປານໃດ. ຮ່າງກາຍປັບໂຕນະ. ແມ່ນ ຖ້າຢາກໃຫ້ດີນະ ຊ່ວງເຊົ້າກິນໂລດ ກິນໄປໂລດ ເພາະວ່າເຮົາໃຊ້ພະລັງງານເດ້. ນອນເມື່ອຄືນເນາະ. ແມ່ນ. ກັບຕອນຄືນບໍ່ໄດ້ເຮັດຫຍັງເດ້. ຕອນຄືນນີ້ກິນຫຍັງກໍແລ້ວ ເພາະວ່າມັນບໍ່ໄດ້ເຮັດວຽກເຮັດງານກໍມັນນີ້ນະ. ເຈົ້າຂອງເພິ່ນໄປທາງໃດ ເຈົ້າຂອງເພິ່ນນະ? ເພິ່ນມາຫຼັງ ອັນໃນຕູ້ຫັ້ນແຫຼະ. ແມ່ນ. ຄືເຫັນລາວນັ່ງຢູ່ກົກພ້າວ. ກິນເຂົ້າປະຈັກເນາະ. ຕອນເຂົາກິນ ລາວບໍ່ໄດ້ກິນ ລາວບໍ່ໄດ້ກິນ. ດີໃຈປະຕູເດ້ເນາະ ໄດ້ເຫັນຍົກຍໍຂຶ້ນແລ້ວເນາະ. ລາວຢູ່ຜູ້ດຽວຊ່ຳເນາະ ຊ່ຳໃຫຍ່ໄດ໋. ແມ່ນ. ຜູ້ດຽວນີ້ ພໍດີງາມພີ່ນ້ອງເອີຍ ຊ່ຳນີ້ ໄປສາມສີ່ຄົນຍັງພໍຢູ່. ໂດຍ. ໂອ້ ຫ້ອງມັນ ຫ້ອງ 4 ແມັດ ມັນນອນໄດ້ເທົ່າໃດຄົນ ເປັນສິບກໍນອນເຖິງວ່າ. ແມ່ນ. ໃຫຍ່ເຕີບ ຂ້ອຍກໍວ່າຊິບໍ່ໃຫຍ່ປານນີ້ນະ 4 ແມັດເນາະ. ຂຶ້ນເປັນໃຫຍ່ເລີຍ. 6 ຄູນ 4 ຕິ? 6 ຄູນ 4. ນັ້ນແຫຼະ ເຮົາກໍຍັງວ່າຄິດແລກໆ ເຮົາກໍວ່າມັນຊິບໍ່ປານນີ້ແຫຼະເນາະ. ບັດພໍຍົກຂຶ້ນເຮັດຕຶງໆຢູ່ ວ່າ ແຕ່ກໍສົມສ່ວນພີ່ນ້ອງເນາະ ສົມສ່ວນ. ຊົງກໍຊິຄ້າຍກັນກັບຫຼັງນັ້ນ. ຄ້າຍໆກັນເນາະ. ເອົາ ມັນຈະເປັນແບບດຽວເດ້ນີ້. ແມ່ນ ແຕ່ວ່າບໍ່ໂຕນເອົາຊົງໂມເດີນນັ້ນແຫຼະ. ຄັນຊົງໂມເດີນຫຼັງນ້ອຍໆ ມັນຊິງາມ. ງາມ ແບບກະທັດລັດເນາະ. ແມ່ນ. ຄັກແລ້ວ ຄັກແລ້ວ ເນຍ ບັດໃຊ້ຫຼັງເພິ່ນນີ້ແຫຼະນີ້. ໂດຍ. ບໍ່ແນ່ເດ້ພີ່ນ້ອງເອີຍ ເພິ່ນວາງຕົງໄປນີ້ ຊິໄດ້ຕອກແປ້ນໄລ່ກົ້ນປະຈັກ. ພໍຢູ່ບໍ່ຕະບົງຕະປູເຮົາ? ອັນ ຍັງບໍ່ທັນຫວານຕອກມັນກັນ. ໃຫ້ຕອກເພິ່ນກ່ອນເນາະ ຄັນບໍ່ພໍແລ້ວບອກເຮົາເດີ ບອກໄວ້ເນີ່ນໆກໍໄດ້ ດຽວເຮົາຈັດແຈງເຂົ້າມາໄວ້ໃຫ້ເພີ່ມເຕີມ ເພາະວ່າຢ້ານມັນຖ້ານັ້ນແຫຼະ. ຄົນມາບໍ່ທັນຫຼາຍ ຊ່ຳໃດແບບຢາກຍໍ ພວກຢາກຍໍ ເອົາຍໍກ່ອນວ່າ ເຈົ້າບໍ່ຢາກພໍກັນຄົນ. ບໍ່ ເພາະວ່າຢ້ານເພິ່ນຟ້າວເດ້ ໄປກ່ຽວເຂົ້າກ່ຽວນ້ຳ. ບາງຄົນກໍບໍ່ໄດ້ຢູ່ກິນເຂົ້າຊ້ຳ. ກໍວ່າໃຫ້ກິນເຂົ້າກິນນ້ຳ ໃຫ້ໃສ່ຂໍ້ສອງແລ້ວມາ ແລ້ວບໍ່ເຫັນແລ້ວ ມື້ຄືນ ໄປເລີຍ ໄປຫຼາຍເຕີບ ໄປເກືອບເຄິ່ງໜຶ່ງໄປນະ. ເນາະ ກໍພາໄປເນາະ ບອກວ່າຢູ່ກິນເຂົ້າກິນນ້ຳກ່ອນ. ຢູ່ກິນເຂົ້າກິນນ້ຳກັນກວ່າຕິ. ແມ່ນແຫຼະ. ຈັກໜ້ອຍ ເພາະວ່າມາຍໍເຮືອນແມ່ຕູ້ ບໍ່ໄດ້ກິນເຂົ້າດອກ ປານບໍ່ວ່າເດ້ເນາະ. ໄປທ້ອງແຫ້ງວ່າຈະໄປບອກເມຍຢູ່ນາ ບໍ່ໄດ້ເດ້ ເຫັນວ່າກໍໄດ້. ຂອງເຂົາເຮັດກິນບໍ່ທັນແລ້ວແດ່ ເຮົາກໍຍັງໃສ່ຂໍ້ສອງພໍດີເດ້. ກໍຕັ້ງບອກເພິ່ນໄດ້ວ່າໃຫ້ໃສ່ຂໍ້ສອງນຳແດ່ເດີວ່າ ບາງຄົນ ແຕ່ເກົ່າເຮົາຄືໃຫ້ນ້ອງພັນເຮົາ ເຂົາເມືອເບິດ ແບບກິນເຂົ້າແລ້ວໄປກໍບໍ່ທັນໃສ່ຂໍ້ສອງ ເພາະວ່າເຮັດກິນແລ້ວກ່ອນແຫຼະ ເຂົາກໍຍໍກ່ອນເດ້. ເຂົາກິນເຂົ້າແລ້ວແບບໄປ ໄປ ໄປ ມັນ ໄປເລີຍບັດນີ້. ອັນນີ້ກໍເລີຍບອກວ່າເຂົ້າເພິ່ນກິນບໍ່ທັນສຸກພໍດີ. ກໍເລີຍບອກວ່າ ເອົ້າ ໃສ່ຂໍ້ສອງໃສ່ກໍເດີວ່າ ຜູ້ໃດຢູ່ກໍໄດ້. ມາແຕ່ຕອກມາແນມມາຄົນເຄິ່ງໜຶ່ງ ໄປນຳ ຢ່າແລ້ວວ່າ ມັນກໍອາໄສໂຍກຫົວເສົາຫັ້ນນະ ເວລາເຮົາມັນອັນນີ້ ໃສ່ມັນເຖິງລະດັບເຮົາ. ກໍໄດ້ສຽນແລ້ວຮຽບຮ້ອຍບັດນີ້ເນາະ. ແມ່ນ ມີແຕ່ຊິຕິນິດໜຶ່ງ ໃຫ້ສອງສາມຄົນກໍໄດ້ດອກ ແຕ່ມັນ ສຽນຕີນເພິ່ນນັ້ນບໍ່? ສຽນໃຫ້ມັນເຄິ່ງກາງກັບ ໃຫ້ມັນຕົງກັບຫົວເສົາຫັ້ນ. ເພາະວ່າຕອກແລ້ວບໍ່ທັນອັນນີ້ ເຂົາບໍ່ຢາກເຂົ້າ ແລ້ວກໍລົງມາກ່ອນ. ມີແຕ່ເບື້ອງນັ້ນແຫຼະ. ສຽນຈັກໜ້ອຍ. ກາແຟເດີ ຊື້ເອົາໄວ້ໃຫ້ສອງສົບ. ຂອບໃຈ. ພໍໄດ້ຕົ້ມພຸ້ນແຫຼະ ປະຕູຂ້າງໝໍ້ການ້ຳຮ້ອນລາວໃສ່ໂລດແຫຼະ ຈວດ ຈວດໂລດ. ຢາກເຂັ້ມ ຢາກປຸກ ຢາກຈາງກໍແມ່ນຢູ່ໃນຫັ້ນແຫຼະ ຊົງເອົາ. ຂອບໃຈ ຂອບໃຈ. ມັກສອງຊອງກໍໃສ່ໂລດບາດດຽວ. ກໍມັນຈາງຄືເວົ້າຫັ້ນແຫຼະ ກໍບໍ່ແຊບ. ສາຍກາເຟເດ້. ນີ້ບໍ່? ສາຍກາເຟ. ຕອນເຊົ້າມັນທ່ຽງ ທ່ຽງກໍກິນນີ້. ຕອນແລງກິນ ເນາະ ແກ່ໄດ້ອີ່ຫຼີສາຍນີ້ເນາະ. ນອນຫຼັບເສີຍເຂົາ. ແບບມັນລຶ້ງນະ ວ່າແລ້ວກໍເນາະ. ຂ້ອຍກິນ ຂ້ອຍບໍ່ຢາກເຂົ້າໃຫ້ກິນກ່ອນ ຂ້ອຍບໍ່ສູ້ກິນດອກສ່ວນຫຼາຍ. ແບບດຽວກັບເຮົາແຫຼະຊະ. ແມ່ນ ຄັນກະ ຄັນຍັງຄືຢາກໃຫ້ກິນນະເທື່ອໜຶ່ງ ແຕ່ວ່າບໍ່ໄດ້ກິນປະຈຳແບບຄູ່ມື້ນະ. ເອົາ ເຮົາກໍບໍ່ໄດ້ຕ່າງກັນເດ້ກັບອ້າຍງາມງອນນີ້. ເທື່ອບໍ່ຈັກກາແຟ ບໍ່ຈັກເອັມຮ້ອຍແຫຼະ ກາແຟສອງ ເອັມຮ້ອຍບ໋ອງໜຶ່ງ ບາງເທື່ອ ເທື່ອກໍເກີນຂະໜາດກໍມີ. ຄຳວ່າເພິ່ນວ່າຜີປອບກໍແມ່ນແກ່ແຫຼະນະ ພີ່ນ້ອງ ອອກໂພງຫັ້ນນະ. ແກ່ວິຊາເນາະ ແກ່ວິຊາແລ້ວ. ກິນໂດຍແຕ່ເປັນດາວກໍໄດ້ ໂອ້ຍ ວ່າພຸ້ນແຫຼະ ບັດເພິ່ນເຖົ້າເພິ່ນໂອ້ ພຸ້ນແຫຼະ ອາດຊິຮູ້ຢູ່ດອກ. ຊ່ວງນີ້ຍັງແຂງແຮງຢູ່ເດ້ ກໍຍັງພໍໄຫວຢູ່. ເຮັດໄດ້ມັນລຶ້ງໄດ້ອ້າຍ ລຶ້ງກິນເນາະ. ກໍຊິວ່ານີ້ ເອົາໃຫ້ຄັກໆເດີ. ຄຳວ່າມັນຍັງບໍ່ມີເຫື່ອມີແຮງກໍໄປເພີ່ມພະລັງກ່ອນ. ເພິ່ນຫ້າວນັ້ນ ເລື່ອຍເຈີດເຂົາກໍແລ້ວ. ເຂົາເພິ່ນຫ້າວ ຢ່າມັນເຈີດເຂົາເລື່ອຍກັນນະ. ຕັ້ງມັນທ່ຽງ ມັນໜາບເສົາ. ດຶກກໍໄປເຈີດເຂົ້າມາອີກ. ເອີ ພໍແຮງເດ້ເນາະ. ບໍ່ມີແທ້ມາແລ້ວ ມີແຕ່ໃຫ້ແຕ່ລົມ. ໂດຍ ມື້ເຊົ້ານີ້ກໍບໍ່ໄດ້ລົມແຮງປານໃດແລ້ວວ່າ. ໂອ້ ມື້ຄືນນ້ຳໝອກເລີຍ. ໝອກບໍ່? ແມ່ນ. ໝອກໜາວແລ້ວຊະ. ໜາວຈົນວ່າອັນນ່າ ມັນເຫາະຍ້ອຍ ສັງກະສີລົງມາໃສ່. ປາດໂທ້ ຄືນແຮງກວ່າໝູ່ຄືນນະ. ເອີ ໝອກແຮງຂະໜາດ. ສຸດອີ່ຫຼີຊັ້ນ ຟັງເວົ້ານີ້. ຈົນວ່າຈົນຍ້ອຍແຕ່ທາງໃນ ມັນຍ້ອຍໃສ່ ອັນໃດ ຄືວ່າພົ້ນຫົວ. ມັນເຢັນໄດ໋ນ້ຳໝອກເນາະ. ສຸດຍອດລະ ສຸດຍອດລະ. ກຳລັງນອນມ່ວນໆ ເພິ່ນກໍຍ້ອຍໃສ່ໜ້າຊັ້ນ. ເອີ ຕື່ນເລີຍບັດນີ້. ຕື່ນກໍນອນບໍ່ຫຼັບປານໃດ ກໍຍ້ອຍອີກ. ທັງໜາວແດ່ ທັງນ້ຳໝອກແດ່. ໂອ້ຍເນາະ. ມື້ຄືນນີ້ໝອກແຮງພຸ້ນ. ເອີ ແຕ່ເກົ່າມັນກໍບໍ່ຍ້ອຍທາງໃນ ອັນນີ້ຍ້ອຍຫຼາຍບ່ອນ. ບໍ່ ສົມມັນລົມມັນອັນນັ້ນຢູ່ເດ້ເນາະ ມັນເຢັນເດ້ພີ່ນ້ອງ ລົມໜາວເລີຍ. ເອົາໜາວໆເດ້. ໝອກຈໍຈັ້ນເຂົ້າມາແລ້ວ ກໍຈັ່ງວ່ານັ້ນ. ເອົາ ກໍໄຄຢູ່ດອກ ພໍດີງາມພີ່ນ້ອງເອີຍ. ບ່າວຕຸນຄຸຍກັບອ້າຍລາວກໍພໍດີຈັດສັນໃຫ້ ຈາກພື້ນຂຶ້ນໄປຫັ້ນແມັດ 70. ຖ້າວ່າເຮົາຊິເອົາສູງແລ້ວກໍມັນຊິຕ້ອງຢ່ອງໜ້ອຍເນາະ. ກັບມັນເຮືອນຊິອັນນັ້ນ. ເພາະວ່າເຮືອນມັນເສົາຫົກຕົ້ນໜຶ່ງ ກໍມັນນີ້ກໍເລີຍບໍ່ເອົາສູງ. ບ່າວຕູນວ່າເອົາພໍດີຊ່ຳນີ້ລະງາມວ່າ. ກໍພໍດີລະ ວິດຂົວວິດຫຍັງເຮົາກໍ ກໍບໍ່ໄດ້ຕ່ຳປານໃດ. ແມ່ນ. ໃກ້ໆກັນດີຢູ່. ສົມດຸນຢູ່ລະ. ແມ່ນ ມັນເປັນເຮືອນຫົກເສົາ. ໃນໃຈກໍຈະເອົາຂຶ້ນຢູ່ ແຕ່ວ່າເຮົາເວົ້າເລື່ອງຄວາມແບບວ່າປອດໄພເນາະ. ແມ່ນ ແມ່ນ ຄວາມປອດໄພ ຄວາມແໜ້ນໜາເພິ່ນນັ້ນແຫຼະ. ເທື່ອມັນສູງຫຼາຍ ແອວ ສູງຫຼາຍພັດຢ້ານມັນປິວເລີຍ ບໍ່ແຮງເດ້ເນາະ. ຖືກລົມແລ້ວແອວມັນອ່ອນບັດນີ້. ຢ້ານ ເພາະວ່າຖານສ່ວນຫຼາຍມັນບໍ່ຫ່າງຫຼາຍ ແລ້ວມັນຊິແຂງກວ່າ. ໂດຍ ເຮົາກໍເລີຍຄຳນຶງເຖິງໂຕນີ້ນະ ແຕ່ພໍດີງາມລະ ແມັດ 70 ນະ. ຕູ້ລາວກໍບໍ່ສູງເລີຍ. ໂດຍ. ແຕ່ຂ້ອຍກໍຍັງບໍ່ໄດ້ຕ່ຳເດ້. ວິດບໍ່ອ້າຍກະ ພໍດີງາມເນາະ. ຂ້ອຍກໍເກືອບແມັດ 70 ເໝືອນກັນ. ເອີ ໄດ້ແລ້ວຊັ້ນ. ບັດເຂົ້າຕາລ່າງກໍມັນກໍວິດ ແລ້ວມັນກໍສູງຫັ້ນເດ້. ແຕ່ວ່າມີແຕ່ອັນນັ້ນຊື່ໆ ໂຕອັນຂ້າງເພິ່ນນີ້ຊື່ໆຕິ. ມີແຕ່ຂ້າງມັນຕ່ຳ. ບັດເຂົ້າໄປໃນແລ້ວມັນ ມັນກໍສູງຂຶ້ນ. ສູງຂຶ້ນ ໄມ້ຕົງມັນນັ້ນເນາະ. ແມ່ນ ວາງແປ້ນຢູ່ເທິງພຸ້ນເດ້ ກໍຊິວ່ານີ້ ປະມານແມັດ 80 ປາຍ. ເອີ ມັນສົມມຸດໄດ້ແມັດ ເກືອບແມັດ 70 ເນາະ. ມັນກໍມາກໍ 80 ປາຍນີ້. ໂດຍ. ມັນໄລ່ໃສ່ເພື່ອມຸງກໍເກືອບອັນນ່າ ເກືອບ 2 ແມັດເທົ່ານັ້ນ ຈາກມຸງແລ້ວ ຈາກອັນນີ້ແລ້ວ. ແປ້ນວາງຕົງເນາະ. ແປ້ນຕົງ ແມ່ນແຫຼະ. ເກືອບ 2 ແມັດ. ແມ່ນໆໆ ພໍດີງາມ. ບໍ່ຕ່ຳເນາະ. ບັນໄດກໍແມ່ນ ເບື້ອງນັ້ນແຫຼະ ເບື້ອງທາງນັ້ນແຫຼະ ບັນໄດນະ. ຄັກຢູ່ ມີແຕ່ວ່າແລ້ວ ແລ້ວກໍໃຫ້ລາວສຽນຕີນສຽນຫຍັງແລ້ວກໍຈັ່ງຖົມບັດນີ້. ນີ້ ມາເບິ່ງພີ້ມຸມນີ້ພີ່ນ້ອງເອີຍ. ດຽວບ່າວຕູນຊິຊ່ອຍ ທັງແມ່ຕູ້ລາວບໍ່ໄດ້ຊ່ອຍຈັກເທື່ອ. ອັນຫຼັກຂົວນີ້ກະ ໂອ້ ຕຶງໆຢູ່ບາດນີ້. ຄັກໆໆ. ເຫຼືອແຕ່ຕີນ ສຽນຕີນລາວອະ. ສູງນັ້ນ. ສູງບໍ່? ຄັກບໍ່ລະ? ໂດຍ. ນີ້ ເອົາມາ ຂອບໃຈຫຼາຍໆ. ທາງນ້ອງພອນຄຳເນາະ. ໂດຍ. ຍ່າງໄດ້ສຳບາຍເລີຍແຫຼະຫຼ້າເອີຍ. ເຮືອນນ້ອງຕ່ຳ. ຫວາກຕ່ຳແດ່ໜ້ອຍໜຶ່ງທັງນະ. ອັນນີ້ພໍດີງາມ. ແມັດ 7 ໄປສັງໜ້າມຸມໜ້າເມົານະ? ຮະ? ບໍ່ ໄປຖືກໄປສັງຫັ້ນນະ? ໂອ້ ໄດ້ແກ້ມມາແລ້ວ ຄືມີແຕ່ຂີ້ໝູໝໍ້ບາດນີ້. ກິນເຂົ້າແລ້ວໂຕນະ? ຮະ? ຍັງບໍ່ທັນກິນບໍ່? ຍັງບໍ່ທັນໄດ້ກິນເລີຍ ກໍກິນແຫຼະເຮີ້ຍ ກັບເຂົ້າກັບນ້ຳກໍຍັງຢູ່ເດ້. ເປັນຈັ່ງໃດນ້ອງກືເຮົາ ໄຄແດ່ບໍ່? ໂດຍ. ເອີ ໄຄຢູ່ດອກຊັ້ນ ຢ້ານວ່າອັນນັ້ນແຫຼະ ກິນເຂົ້າກິນນ້ຳແລ້ວລະວ່າເພິ່ນກໍໄດ້. ໂດຍ. ເອີ ເອົາໄວ້ມີເວລາດຽວຊິເຂົ້າໄປຢ້ຽມຢາມເພິ່ນພີ່ນ້ອງ. ຮະ? ເອີ ແຕ່ວ່າເພິ່ນບໍ່ໄດ້ນັ້ນບໍ່ນະ? ເໝືອນເບິດແລ້ວບໍ່ຈັກ ລ້າງໝໍ້ໃຫ້ບໍ່? ເອີ ໜ້າຊິຕັກໄປແລ້ວລະວ່າ. ນ້ຳຕະຂຽວລະອາຈານ. ຄ້າງແລ້ວລະວ່າ ການ້ຳຮ້ອນກໍໄດ້. ຄ້າງແລ້ວບໍ່ຕູ້? ຫື? ໂອ້ຍ ບໍ່ແມ່ນເຂົາກິນໝົດແລ້ວບໍ່? ບໍ່ແມ່ນເຂົາກິນໝົດແລ້ວບໍ່ວ່າຊັ້ນ. ວ່າຢ້ານວ່າຢາກກິນຕົ້ມກາແຟຊັ້ນດອກ ພາກັນຕົ້ມກິນກັນໂລດເດີ. ບໍ່ ເຮົາຕົ້ມໃຫ້ ເຮົາບໍ່ໄດ້ກິນ. ພໍ່ຕູ້ບໍ່ໄດ້ກິນບໍ່? ເນາະ ຄັກແລ້ວຊັ້ນ. ເອົາ ກໍຖືວ່າອຶ້ງຕຶງ ກິນເທື່ອໜຶ່ງແລ້ວນອນບໍ່ຫຼັບວ່າຊັ້ນ. ໄປ ລໍເບິ່ງອີກຄັ້ງໜຶ່ງພີ່ນ້ອງ. ຫັນໜ້າອອກມາພີ້ແຫຼະ ຍົກຍໍເປັນທີ່ຮຽບຮ້ອຍເດີພີ່ນ້ອງເດີ FC ເນາະ. ເຮືອນແມ່ຕູ້ອາຍຸ 6 ປີ. ດຽວກໍຊິໄດ້ເອົາອອກເບິດແຫຼະ ຫຼັກຂອງຫຼັກຂົວນີ້ ພໍໃຫ້ມັນແປນ. ໂອ້ ຕອນນອນຢູ່ດິນຄືຈັ່ງວ່າບໍ່ໃຫຍ່ປານໃດຫຼອກວ່າ ບັດພໍຍົກຂຶ້ນແລ້ວໂລດ ສູສີກັບເຮືອນນ້ອງພັນ. ໂອ້ ຊິປູຕົງກ່ອນລາວ ອ້າຍລາວວ່າ. ໂອເຄ ພີ່ນ້ອງເອີຍເນາະ. ເອົາ ຕ້ອງການຕົວໃດກ່ອນບອກເຮົາລ່ວງໜ້າໄດ້ເດີ. ໂອເຄ ໄປຊັ້ນ ບາດນີ້ທາງເຮົາອອກກ່ອນບາດນີ້. ດຽວກັບມາໃໝ່ ຢູ່ດີມີແຮງ ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ໄປພີ່ນ້ອງ ທາງບ່າວຕູນກໍຊິໄດ້ຂໍຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຖືວ່າໄດ້ຍົກຍໍຂຶ້ນແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ເຊິ່ງວັນເວລາທີ່ເຮົາລໍຄອຍ ມື້ນີ້ກໍມາຮອດຈອດເຖິງແລ້ວ. ຖືວ່າໄດ້ຍົກຍໍຂຶ້ນເນາະ. ມີແຕ່ວ່າລໍເບິ່ງລໍຊົມນຳກັນພີ່ນ້ອງເອີຍ. ວັນທີ 14 ເນາະ ກົງກັບວັນສຸກ ໄດ້ຍົກຍໍເຮືອນແມ່ຕູ້ອາຍຸ 6 ປີຂຶ້ນ ແລ້ວກະເບິ່ງນຳກັນວ່າຊິແລ້ວມື້ໃດເນາະ ຊິອອກມາເປັນແບບໃດ ລຸ້ນເບິ່ງຊົມນຳກັນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.